ສະບາຍດີນັກຮຽນທຸກຄົນໃນຊັ້ນມັດທະຍົມປີທີ 2. ມື້ນີ້ໃນລາຍວິຊາປະຫວັດສາດ ນຳສະເໜີໂດຍ ຄູລັດດາໄລ ສີລະໄມ. ມື້ນີ້ນັກຮຽນຈະໄດ້ຮຽນກ່ຽວກັບປະຫວັດສາດທ້ອງຖິ່ນ. ກ່ອນອື່ນໝົດ, ຄູຕ້ອງຂໍບອກນັກຮຽນວ່າ ແຕ່ລະທ້ອງຖິ່ນມີປະຫວັດຄວາມເປັນມາທີ່ໜ້າສົນໃຈ ແລະ ມີຄວາມແຕກຕ່າງກັນ. ສະນັ້ນ, ນັກຮຽນສາມາດສອບຖາມຜູ້ປົກຄອງ, ຍາດ ຫຼື ຜູ້ໃຫຍ່ຢູ່ບ້ານຂອງພວກເຮົາວ່າມີຊື່ແນວນີ້ຍ້ອນຫຍັງ, ມີປະຫວັດຄວາມເປັນມາແນວໃດ. ຖ້ານັກຮຽນຜູ້ໃດສາມາດຮູ້ຄຳຕອບ ເອົາມາເລົ່າ ຫຼື ແບ່ງປັນໃຫ້ຄູ ແລະ ໝູ່ເພື່ອນຟັງໄດ້. ຕໍ່ໄປເຮົາຈະມາຮຽນເນື້ອຫາຂອງບົດຮຽນເຮົາເລີຍ. ຖ້າພ້ອມແລ້ວ, ຄູຈະເລີ່ມຈາກການຮຽນຮູ້ກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງປະຫວັດສາດທ້ອງຖິ່ນເລີຍ. ປະຫວັດສາດທ້ອງຖິ່ນ ຄືການສຶກສາ ຫຼື ບອກເລົ່າເລື່ອງລາວ ຄວາມເປັນມາ ແລະ ພັດທະນາການຂອງສັງຄົມໃນທ້ອງຖິ່ນ, ເຊິ່ງອາດຈະເປັນບ້ານ, ເມືອງ, ແຂວງ, ໂດຍເນັ້ນສຶກສາພັດທະນາເຫດການ, ບຸກຄົນສຳຄັນ, ວັດທະນະທຳ, ຂະໜົບທຳນຽມ ແລະ ວິຖີຊີວິດຂອງຄົນໃນທ້ອງຖິ່ນນັ້ນໆ. ໂດຍມີການເຊື່ອມໂຍງລະຫວ່າງຄົນກັບພື້ນທີ່ ຕັ້ງແຕ່ອະດີດຈົນເຖິງປັດຈຸບັນ ທີ່ຄວບຄຸມດ້ານຕ່າງໆ ເຊັ່ນ ດ້ານສັງຄົມ, ດ້ານການເມືອງ, ດ້ານເສດຖະກິດ ແລະ ພູມປັນຍາທ້ອງຖິ່ນ, ຄວາມເປັນຕົວຕົນຂອງຄົນໃນທ້ອງຖິ່ນນັ້ນ ວ່າມີການພັດທະນາຂຶ້ນໃນທ້ອງຖິ່ນໜຶ່ງໆໄດ້ແນວໃດ. ສະນັ້ນ, ປະຫວັດສາດທ້ອງຖິ່ນແມ່ນການສຶກສາທ້ອງຖິ່ນໃດໜຶ່ງ ເຊັ່ນ ບ້ານ, ເມືອງ, ແຂວງ ທີ່ມີການພົວພັນຕໍ່ເນື່ອງຈາກອະດີດກັບປັດຈຸບັນນັ້ນເອງ. ປະຫວັດສາດທ້ອງຖິ່ນມີຄວາມສຳຄັນ ເນື່ອງຈາກວ່າເປັນແຫຼ່ງຄວາມຮູ້ທີ່ເຮັດໃຫ້ຄົນເຮົາໃນຊຸມຊົນເຂົ້າໃຈຮາກເຫງົ້າ ແລະ ຕົວຕົນຂອງຕົນເອງ. ສ້າງຄວາມພາກພູມໃຈ ແລະ ສັກສີໃນມໍລະດົກທີ່ສືບທອດກັນມາ. ປະຫວັດສາດທ້ອງຖິ່ນຍັງເຊື່ອມໂຍງກັບປະຫວັດສາດລະດັບຊາດ ແລະ ໂລກ, ຊ່ວຍໃຫ້ເຂົ້າໃຈການພັດທະນາຂອງສັງຄົມ, ເສດຖະກິດ ແລະ ການເມືອງ. ນອກຈາກນີ້ ຍັງສົ່ງເສີມການອະນຸລັກອັດຕະລັກ ແລະ ພູມປັນຍາທ້ອງຖິ່ນ, ພ້ອມທັງເປັນແຫຼ່ງຂໍ້ມູນທີ່ສຳຄັນສຳລັບການສຶກສາ ແລະ ການທ່ອງທ່ຽວ ທີ່ສາມາດກະຕຸ້ນເສດຖະກິດທ້ອງຖິ່ນນັ້ນໄດ້ເປັນຢ່າງດີ. ໃນການສຶກສາປະຫວັດສາດທ້ອງຖິ່ນ, ຫຼັກຖານ, ຂໍ້ມູນຄວາມສຳຄັນ ເປັນສິ່ງຈຳເປັນສຳລັບຜູ້ສຶກສາກ່ຽວກັບປະຫວັດສາດ ເພື່ອຮູ້ ແລະ ໃຊ້ໃນການສຶກສາ ແລະ ເພື່ອຢັ້ງຢືນເຖິງຄວາມເປັນມາຂອງເຫດການເຫຼົ່ານັ້ນ. ປະເພດຫຼັກຖານທີ່ກ່ຽວຂ້ອງກັບຜູ້ຄົນໃນແຕ່ລະທ້ອງຖິ່ນມີຈຳນວນຫຼວງຫຼາຍ, ເຊິ່ງແບ່ງອອກເປັນສອງປະເພດຄື ຫຼັກຖານຊັ້ນຕົ້ນ ແລະ ຫຼັກຖານຊັ້ນຮອງ. ຫຼັກຖານຊັ້ນຕົ້ນ ຄືຫຼັກຖານໃນຊ່ວງເວລາດຽວກັບເຫດການ ເຊັ່ນ ແຫຼ່ງບູຮານຄະດີ, ອະນຸສາວະລີ, ພາຊະນະເຄື່ອງປັ້ນດິນເຜົາ, ເຄື່ອງມືເຄື່ອງປະດັບຕ່າງໆ, ຄຳພີໃບລານ, ສີລາຈາລຶກ, ຮູບຖ່າຍ, ສິ່ງຂອງ ເປັນຕົ້ນນັ້ນເອງ. ຕົວຢ່າງຂອງຫຼັກຖານຊັ້ນຕົ້ນໄດ້ແກ່ ວັດພູຈຳປາສັກ, ພະທາດສາມປາງ, ວັດຫຼວງປາກເຊ, ໂບດຄຸນພໍ່, ພະທາດຫຼວງວຽງຈັນ, ວັດຊຽງທອງ, ເສົາຫີນຕັ້ງ, ທົ່ງໄຫຫີນ ເປັນຕົ້ນ. ຕໍ່ມາຄືຫຼັກຖານຊັ້ນຮອງ, ໝາຍເຖິງຫຼັກຖານທີ່ຂຽນ ຫຼື ຮວບຮວມຂຶ້ນພາຍຫຼັງເຫດການ, ໂດຍຜູ້ຂຽນໄດ້ສຶກສາຈາກຫຼັກຖານຊັ້ນຕົ້ນ, ໂດຍຫຼັກຖານຊັ້ນຮອງມີຄວາມໜ້າເຊື່ອຖືໜ້ອຍກວ່າ ເພາະໄດ້ຂຽນຂຶ້ນພາຍຫຼັງເຫດການ, ແຕ່ຫຼັກຖານຊັ້ນຮອງສາມາດໃຊ້ຄົ້ນຄວ້າໄດ້ສະດວກກວ່ານັ້ນເອງ. ຕົວຢ່າງຫຼັກຖານຊັ້ນຮອງ ເລີ່ມຈາກຕຳນານ. ຕຳນານເປັນເລື່ອງເລົ່າທີ່ເລົ່າຕໍ່ໆກັນມາ, ລາຍລະອຽດຂອງເລື່ອງລາວຈຶ່ງປ່ຽນແປງໄປຕາມການເຕີມແຕ່ງ ຫຼື ຕາມຄວາມຊົງຈຳຂອງຜູ້ເລົ່າ. ບາງຕຳນານອາດຖືກບັນທຶກໄວ້ເປັນລາຍລັກອັກສອນ, ແຕ່ກໍບໍ່ຖືກບັນທຶກຈາກການແຕ່ງ ຫຼື ເລື່ອງເລົ່າທີ່ຖືກເລົ່າມາກ່ອນ. ຕຳນານທີ່ເປັນຫຼັກຖານສຳຮອງ ເພາະວ່າບໍ່ມີຊ່ວງລະບຸເວລາທີ່ແນ່ນອນ. ເລື່ອງທີ່ຢູ່ໃນຕຳນານມັກຈະເປັນເລື່ອງທີ່ຢູ່ເໜືອທຳມະຊາດ ເຊັ່ນ ເທວະດາ, ພູດຜີປີສາດ, ສິ່ງສັກສິດຕ່າງໆ ກໍມາປາກົດໃນຕຳນານເຫຼົ່ານີ້. ສະນັ້ນ, ນັກຮຽນຈຶ່ງບໍ່ຄວນເຊື່ອເລື່ອງລາວທັງໝົດໃນຕຳນານ, ແຕ່ວ່ານັກຮຽນຕ້ອງກວດສອບລະຫວ່າງຕຳນານທີ່ເຄີຍໄດ້ຍິນມາກັບເອກະສານຕ່າງໆທີ່ເປັນລາຍລັກອັກສອນ. ຕໍ່ໄປຄືໜັງສືປະຫວັດສາດ. ທ້ອງຖິ່ນຫຼາຍແຫ່ງຈະບັນທຶກໜັງສືປະຫວັດສາດ ແລະ ຮວບຮວມເປັນໜັງສືຂຶ້ນມາ, ມີທັງທີ່ຂຽນຂຶ້ນມາຈາກໜ່ວຍງານລາຊະການ ແລະ ບຸກຄົນທົ່ວໄປ. ໜັງສືທີ່ກ່ຽວຂ້ອງກັບທ້ອງຖິ່ນເຮັດໃຫ້ເຮົາສາມາດຄົ້ນຄວ້າໄດ້ສະດວກຂຶ້ນ. ສຸດທ້າຍ, ການຮຽນການສອນໃນມື້ນີ້ ຄູຫວັງວ່ານັກຮຽນຈະເຂົ້າໃຈເນື້ອຫາບົດຮຽນໃນຫົວຂໍ້, ຄວາມໝາຍ, ຄວາມສຳຄັນ ແລະ ຫຼັກຖານຂໍ້ມູນທາງປະຫວັດສາດທ້ອງຖິ່ນຫຼາຍຂຶ້ນວ່າ ປະຫວັດສາດທ້ອງຖິ່ນເປັນເລື່ອງລາວກ່ຽວກັບພູມຫຼັງ ແລະ ກິດຈະກຳຂອງບຸກຄົນ, ຊຸມຊົນໃນທ້ອງຖິ່ນ, ເຊິ່ງອາດມີຂະໜົບທຳນຽມ, ວັດທະນະທຳ, ລະບົບການປົກຄອງ, ຄວາມເຊື່ອ ແລະ ພິທີກຳທາງສາສະໜາທີ່ຄືກັນ ທີ່ມີຄວາມສຳພັນຕໍ່ເນື່ອງກັນຕັ້ງແຕ່ອະດີດຈົນເຖິງປັດຈຸບັນ. ໂດຍລວມແລ້ວ, ປະຫວັດສາດທ້ອງຖິ່ນມີບົດບາດສຳຄັນໃນການສ້າງຄວາມເຂົ້າໃຈ, ອະນຸລັກວັດທະນະທຳ ແລະ ສົ່ງເສີມການພັດທະນາທີ່ຢັ້ງຢືນໃນຊຸມຊົນ. ແລະ ຫຼັກຖານສາມາດແຍກອອກເປັນສອງປະເພດໃຫຍ່ໆ ຄື ຫຼັກຖານຊັ້ນຕົ້ນ ແລະ ຫຼັກຖານຊັ້ນຮອງ. ຊຶ່ງຫຼັກຖານຊັ້ນຕົ້ນຄື ຫຼັກຖານໃນຊ່ວງເວລາດຽວກັນກັບເຫດການ ເຊັ່ນ ຮູບຖ່າຍ, ສິ່ງຂອງ ເປັນຕົ້ນ ແລະ ຫຼັກຖານຊັ້ນຮອງ ໝາຍເຖິງຫຼັກຖານທີ່ຂຽນ ຫຼື ຮວບຮວມຂຶ້ນພາຍຫຼັງເຫດການ ໂດຍຜູ້ຂຽນໄດ້ສຶກສາຈາກຫຼັກຖານຊັ້ນຕົ້ນ ປະກອບດ້ວຍຕຳນານ ແລະ ໜັງສື ເປັນຕົ້ນ. ສຳລັບມື້ນີ້ ຄູຂໍຈົບການຮຽນການສອນພຽງເທົ່ານີ້ກ່ອນ, ແລ້ວພົບກັນໃໝ່ໃນຊົ່ວໂມງໜ້າ. ສະບາຍດີ.